ວງຈຳປາສັກ ເປັນດິນແດນອາລິຍະທຳທີ່ເກົ່າແກ່, ເຊິ່ງເຫັນໄດ້ຈາກຫຼັກຖານໂຄງສ້າງບູຮານຕ່າງໆ, ເມືອງບູຮານ ເຊັ່ນ ບ້ານພະນອນເໜືອ ເມືອງຈຳປາສັກ ໄດ້ສະແດງໃຫ້ເຫັນຮ່ອງຮອຍຂອງກຳແພງເມືອງ ແລະ ໂຄງສ້າງດິນຈີ່ອື່ນໆຕາມບໍລິເວນແຄມຂອງ, ເຊິ່ງຄາດວ່າໄດ້ສ້າງຂຶ້ນໃນຕົ້ນສະຕະວັດທີ 5. ຍິ່ງໄປກວ່ານັ້ນ, ວັດພູຈຳປາສັກ ທີ່ເປັນເທວະສະຖານສັກສິດ ແລະ ສວຍງາມ ກໍໄດ້ກາຍເປັນຫຼັກຖານສຳຄັນທາງປະຫວັດສາດ. ວັດພູເລີ່ມກໍ່ສ້າງໃນຕົ້ນສະຕະວັດທີ 10 ແລະ ມີການຕໍ່ເຕີມໃນສະຕະວັດທີ 11 ແລະ ສະຕະວັດທີ 12 ສະແດງໃຫ້ເຫັນເຖິງຄວາມຮຸ່ງເຮືອງຂອງອາລິຍະທຳບູຮານໃນພື້ນທີ່ນີ້. ດິນແດນແຫ່ງນີ້ໄດ້ຜ່ານກາຍຫຼາຍໄລຍະຂອງປະຫວັດສາດ, ເຊິ່ງມີທັງໄລຍະຈະເລີນຮຸ່ງເຮືອງ, ໄລຍະທີ່ຖືກຮຸກຮານ ແລະ ຄອບຄອງຈາກສັກດິນາສະຫຍາມ ແລະ ຈັກກະພັດຕ່າງດ້າວ ແລະ ໄລຍະແຫ່ງການຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ເອກະລາດສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 1975. ປັດຈຸບັນ ແຂວງຈຳປາສັກພວມພັດທະນາຮອບດ້ານຢ່າງບໍ່ຢຸດຢັ້ງ ເພື່ອໃຫ້ອະນຸຊົນຄົນຮຸ່ນຫຼັງໄດ້ຮຽນຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນມາ, ຕະຫຼອດຮອດນັກທ່ອງທ່ຽວໄດ້ຮັບຮູ້ ແລະ ເຫັນໄດ້ເຖິງປະຫວັດສາດອັນຍາວນານ. ຄະນະພັກອຳນາດການປົກຄອງແຂວງຈຳປາສັກ ຈຶ່ງໄດ້ເຕົ້າໂຮມເອົາວັດຖຸບູຮານ ແລະ ວັດຖຸພັນທີ່ມີຄຸນຄ່າທາງດ້ານວັດທະນະທຳ, ມູນເຊື້ອຂອງປະຊາຊົນບັນດາເຜົ່າ ແລະ ຫຼັກຖານຂອງໄລຍະການຕໍ່ສູ້ກູ້ຊາດ ເຂົ້າມາວາງສະແດງໃນຫໍພິພິທະພັນແຫ່ງນີ້. ຫໍພິພິທະພັນແຂວງຈຳປາສັກໄດ້ເປີດໃຫ້ບໍລິການໃນວັນທີ 1 ເດືອນທັນວາ 1995 ເຊິ່ງກົງກັບການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 20 ປີ. ໂດຍເຫັນໄດ້ເຖິງຄວາມສຳຄັນຂອງຫໍພິພິທະພັນ, ການນຳແຂວງຈຳປາສັກຈຶ່ງໄດ້ປັບປຸງອາຄານເກົ່າແກ່ທີ່ຕິດພັນກັບໄລຍະປະຫວັດສາດ ໃຫ້ກາຍເປັນຫໍພິພິທະພັນຫຼັງໃໝ່ທີ່ມີຄວາມຈົບງາມ ແລະ ສະທ້ອນເຖິງຄວາມເປັນມາອັນເກົ່າແກ່ຂອງແຂວງ. ຫໍພິພິທະພັນຫຼັງໃໝ່ໄດ້ເລີ່ມເປີດທົດລອງແຕ່ກາງປີ 2025 ເປັນຕົ້ນມາ, ໂດຍໄດ້ຈັດວາງສະແດງວັດຖຸພັນອອກເປັນໂຊນຕ່າງໆ ທີ່ເນັ້ນເຖິງຄວາມຄົບຖ້ວນທາງດ້ານປະຫວັດສາດ ແລະ ວັດທະນະທຳ ເຊັ່ນ ໂຊນວັດຖຸປະເພດຫີນ ແລະ ໂລຫະບູຮານ, ສະທ້ອນໃຫ້ເຫັນຮ່ອງຮອຍສະຖາປັດຕະຍະກຳ ແລະ ບູຮານຄະດີອັນເກົ່າແກ່ຫຼາຍພັນປີ. ໂຊນຮ່ອງຮອຍປະຫວັດສາດການຕໍ່ສູ້ກູ້ຊາດ ປະກອບດ້ວຍອາວຸດຍຸດໂທປະກອນ ແລະ ເຄື່ອງມືການຕໍ່ສູ້ໃນແຕ່ລະຍຸກແຕ່ລະສະໄໝຂອງບັນພະບຸລຸດ, ສະແດງໃຫ້ເຫັນເຖິງມູນເຊື້ອອັນອົງອາດກ້າຫານ. ໂຊນວິຖີຊີວິດຂອງປະຊາຊົນບັນດາເຜົ່າດັ້ງເດີມ ວາງສະແດງວັດຖຸອຸປະກອນຫຼາກຫຼາຍທີ່ປູ່ຍ່າຕາຍາຍໄດ້ນຳໃຊ້ໃນຊີວິດປະຈຳວັນ, ການທຳມາຫາກິນ ແລະ ການປູກລ້ຽງທີ່ສືບທອດກັນມາຮອດປັດຈຸບັນ. ໂຊນສິລະປະວັດທະນະທຳເອກະລັກທ້ອງຖິ່ນ ສະທ້ອນໃຫ້ເຫັນເຖິງເອກະລັກວັດທະນະທຳດັ້ງເດີມທີ່ຖືກປະດິດສ້າງຂຶ້ນ ແລະ ຖືກອະນຸລັກຮັກສາສືບຕໍ່ກັນມາ. ໂຊນຄວາມອຸດົມສົມບູນ ແລະ ເອກະລັກຂອງບັນດາເມືອງນະຄອນ ສະແດງໃຫ້ເຫັນເຖິງຊີວິດວັດທະນະທຳອັນອຸດົມສົມບູນ, ຮັ່ງມີ ແລະ ຫຼາກຫຼາຍຂອງປະຊາຊົນບັນດາເຜົ່າໃນແຕ່ລະທ້ອງຖິ່ນ, ຢັ້ງຢືນເຖິງຄວາມເປັນມາທີ່ແຕກຕ່າງກັນ. ໂຊນການວາງສະແດງວັດຖຸທັນສະໄໝ ແລະ ວັດຖຸທີ່ເກົ່າແກ່ ຢັ້ງຢືນໃຫ້ເຫັນເຖິງສະໄໝປະຫວັດສາດແຫ່ງການຕໍ່ສູ້ກູ້ຊາດ ແລະ ໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ຫໍພິພິທະພັນແຂວງຈຳປາສັກ. ຮັບຮອງວ່າທ່ານຈະໄດ້ເຫັນເຖິງຄວາມເປັນມາທາງດ້ານປະຫວັດສາດ, ມູນເຊື້ອທາງດ້ານວັດທະນະທຳທີ່ເປັນເອກະລັກ, ຄວາມງາມທາງດ້ານທຳມະຊາດ ແລະ ວິຖີຊີວິດຂອງຜູ້ຄົນ, ມູນເຊື້ອອັນດຸໝັ່ນ, ອາດຫານ ແລະ ອົດທົນຂອງຊາວຈຳປາສັກແດນໃຕ້ ຈະພ້ອມພຽງກັນເດີນໜ້າພັດທະນາຢ່າງບໍ່ຢຸດຢັ້ງ.